ຈັ່ງໃດ ເຂົ້າຮູດແລ້ວລະບໍ່? ແລ້ວ ແລ້ວ ແລ້ວຮຽບຮ້ອຍແລ້ວ. ໂດຍ ໄດ້ຈັກສອບ? 40 ສອບ. 40 ສອບ. ໂດຍ. ຫານຢູ່ບໍ່? ຍັງ. ເພິ່ນຊິແບ່ງໃຫ້ຈັກສອບບາດນີ້ລະ? ຈັກແຫຼະ. ຍັງບໍ່ຮູ້ບໍ່? ໂດຍ. ຄິດວ່າປະມານຈັກສອບ? ປະມານສີ່ສອບ ຫ້າສອບ. ສີ່ສອບ ຫ້າສອບ. ໂດຍ. ວ່າຈັກຍາມໃດແລ້ວຊິໄດ້ເຮັດອັນນີ້ກະເນາະ. ໂດຍ. ເພາະວ່າເຮົາເຮັດໄປຕາມງົບເນາະ. ໂດຍ. ຄືອ້າຍເວົ້ານະ ຖ້າບໍ່ມີຜູ້ໃຫຍ່ເບິ່ງ ຖ້າບໍ່ມີຜູ້ໃຫຍ່ອຸ້ມຊູ ຖ້າບໍ່ມີ ພໍແລ້ວ. ແລ້ວຫັ້ນລະ ເຮັດຂຸດໆ ເຮັດຄືໜູອັນຄອດນີ້. ເອົາ ໄດ້ແລ້ວບັດນີ້ ເອົາ ໝາກດົກເດີ. ອ້າວ ຂໍໃຫ້ລູກເຕັມບ້ານ ຂໍໃຫ້ຫຼານເຕັມເມືອງເດີ. ເອົ້າ ເລື່ອງວ່າແທ້ບັດນີ້. ເອົ້າ ອີ່ຫຼີ. ອ່ະ ມາຕໍ່ກັນອີກຄລິບນີ້ພີ່ນ້ອງເນາະ. ພໍດີວ່າມາພົບເຈີກັນບັດນີ້ທັງຄອບຄົວເລີຍບັດນີ້ເນາະ. ຜູ້ສຽງນ້ອຍ ສຽງແຈ້ວໆ ແຮໆ ຢູ່. ເອົາ ດຽວມາເບິ່ງກົກມ່ວງ ດຽວເບິ່ງນຳກັນພີ່ນ້ອງເອີຍ. ມາປູກໃຫ້ມັນແລ້ວເລີຍເນາະ. ວ່າຊິໃຫ້ນ້ອງເພິ່ນປູກຢູ່ມຸມນີ້ ແລ້ວກະມຸມທ້າຍນັ້ນພີ່ນ້ອງເອີຍ. ແຕ່ວ່າເຮົາຊິອອກໄລຍະຈາກຮົ້ວແດ່ປະມານຈັກ ນີ້ແຫຼະ ປະມານແມັດໜຶ່ງຊະເນາະ ເພື່ອມັນໃຫຍ່ມາ ຈະມັນແຕກມັນຫຍັງ ຫ່າງໄປແດ່ຈັກໜ້ອຍນະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະ ດຽວເຮົາມານັ່ງນີ້ກ່ອນເນາະ ມາແຈ້ງບອກທາງນ້ອງເພິ່ນອີກນຳກັນ ສຳລັບທາງເລື່ອງຍົກຍ້າຍເນາະ ເພາະວ່າທາງພີ່ນ້ອງວ່າຢາກໃຫ້ມານອນຢູ່ນີ້ພີ່ນ້ອງເອີຍ ແຕ່ວ່າມັນຊິເປັນໄປໄດ້ບໍ່ເນາະ. ແຕ່ວ່າອັນ ຄັນວ່າມີຕຽງມາເພີ່ມອີກອັນໜຶ່ງນີ້ໄດ້ພີ່ນ້ອງເອີຍເນາະ. ຕຽງມັນມີອັນດຽວ ໂອ້ຍ ຄັນວ່າມີຕຽງໂປະນີ້ ຕອກຜັງຫຼັກແຊ່ສີ່ຂ້າງນີ້ແມ່ນມຸງຫຼັງຄານີ້ນອນນີ້ເລີຍ ແລ້ວກະຕາງເຜົາອັນຫຍັງຢູ່ນີ້ເນາະ. ອັນນີ້ເຮົາເວົ້າກ່ອນເລີຍພີ່ນ້ອງເອີຍເນາະ ແຕ່ວ່າທາງນ້ອງໆເພິ່ນນີ້ຊິເຫັນດີນຳຫຼືບໍ່ນະ ແຕ່ວ່າມັນຕ້ອງມີຕຽງອີກອັນໜຶ່ງເນາະ. ໄປ ສະບາຍດີກ່ອນເນາະ. ສະບາຍດີເດີ. ໂອ້ຍ ເອົາ ສະບາຍດີເດີ ບໍ່ໄດ້ເດີ. ໂດຍ ສະບາຍດີເດີ. ອັນນີ້ໄປກ່ອນ. ເປັນຈັ່ງໃດ ເຂົ້າຮູດແລ້ວລະບໍ່? ແລ້ວ ແລ້ວ ແລ້ວຮຽບຮ້ອຍແລ້ວ. ໂດຍ ໄດ້ຈັກສອບ? 40 ສອບ. 40 ສອບ. ໂດຍ. ຫານຢູ່ບໍ່? ຍັງ ພໍ່ແມ່ຍັງບໍ່ປັນໃຫ້. ອໍ 40 ສອບນີ້ລວມທັງອັນ ຄືຍັງຢູ່ໃນລະຫວ່າງນຳພໍ່ແມ່ ຄອບຄົວໃຫຍ່ເນາະ ຍັງ ໂດຍ ພໍ່ແມ່. ບັດນີ້ເພິ່ນຊິແບ່ງໃຫ້ຈັກສອບບາດນີ້ລະ? ຈັກແຫຼະ. ຍັງບໍ່ຮູ້ບໍ່? ໂດຍ. ຄິດວ່າປະມານຈັກສອບ? ປະມານສີ່ສອບ ຫ້າສອບ. ສີ່ສອບ ຫ້າສອບ. ໂດຍ. ບໍ່ໃຫ້ວ່າຈັກ 10 ສອບລະ. ຈັກແຫຼະ. ຜູ້ອ້າຍຫັ້ນ ຜູ້ລົງກ່ອນ ຢູ່ຕ່າງກ່ອນຫັ້ນກະ ຫຼາຍຄົນເດ້. ອໍ ຫຼາຍຄົນບໍ່? ໄຮ່ດຽວນັ້ນໝົດສາມຄົນ. ອໍ ນຶກວ່າມີແຕ່ສອງຄົນ ບໍ່ແມ່ນບໍ່? ບໍ່ແມ່ນ. ມີຈັກຄົນ ເອົາໄລ່ມາ ເອົາ ມີຈັກຄອບຄົວ ເອົາແບບຊີ້ຊະ ແມ່ເຈົ້າ ໂດຍ ແລ້ວກະເຈົ້າ ສອງ ອ້າຍຈັກຄົນ? ອ້າຍສອງ ເປັນສີ່ເນາະ. ໂດຍ. ສີ່ຄອບຄົວ. ສີ່ຄອບຄົວ. ແລ້ວບັດນີ້ອັນຄອບຄົວເຮືອນແມ່ລາວບັດຊິມີຫຼາຍຄົນອີກບັດ. ໂດຍ. ປົກກະຕິຫັ້ນແມ່ຫັ້ນຫຼາຍກວ່າລະ ເລື່ອງປັນເຂົ້າ ແມ່ຕ້ອງແບບເຮົາໄດ້ຫົກເຈັດສອບ ລາວປະມານ 10 20 ສອບ. ວ່າຄອບຄົວໃຫຍ່ກໍຕ້ອງໄດ້ຫຼາຍຢູ່ແລ້ວເນາະ ເພາະວ່າເຂົາເຈົ້າຢູ່ນຳກັນຫຼາຍຄົນເດ້. ໂດຍ. ໂອ້ ຄິດວ່າມີສອງຄອບຄົວ ບໍ່ແມ່ນເນາະ ມີສີ່. ໂອ້ຍ ເອົາຊະ ເຮັດໄຮ່ອັນດຽວກັນເດ້. ໄຮ່ອັນດຽວກັນເນາະ ມີແຕ່ແລ້ວຮຽບຮ້ອຍແລ້ວ ມີແຕ່ລຸ້ນບັດນີ້ເນາະ. ໂດຍ. ລຸ້ນນຳກັນວ່າທາງແມ່ລາວນີ້ຊິແບ່ງເຂົ້າໃຫ້ຈັກສອບພີ່ນ້ອງເອີຍເນາະ. ໂດຍ. ລຸ້ນນຳກັນເບິ່ງ ແຕ່ວ່າເຂົ້າຍັງຢູ່ໄຮ່ພຸ້ນຢູ່ບໍ່ລະ? ຢູ່ເຮືອນແລ້ວ. ເອົາມາຢູ່ເຮືອນແລ້ວ. ໂດຍ. ຢູ່ເຮືອນ. ຊິແບ່ງໃຫ້ຢູ່ບໍ່ລະ? ແມ່ນຢູ່ ແຕ່ວ່າລາວກໍໄປຮູດຈົນມື ບໍ່ວ່າແຫຼະເນາະ ໂຄ້ງເບິດ. ທັງມີແຕ່ນ້ອງຮັງນີ້ແຫຼະໄປຮູດເນາະ. ໂດຍ. ເຈືອງກັນໄປໄດ້ຫວານ. ອໍ ເຈົ້າກໍໄປຄືກັນບໍ່? ໂດຍ. ໂອ້. ເອົາ ແລ້ວຈັ່ງວ່າກັນ ຕິດຕາມເບິ່ງນຳກັນ ສຳລັບເລື່ອງເຂົ້ານ້ຳຊ້ຳປາ ຈາກທາງຜູ້ເປັນແມ່ ພີ່ນ້ອງ ວ່າຊິແບ່ງໃຫ້ທາງອາເຈືອງ ທາງນ້ອງຮັງນີ້ ທາງລູກເຕົ້ານີ້ ວ່າຊິຈັກສອບເນາະ. ໂດຍ ວ່າຢູ່ນຳກັນສີ່ຄອບຄົວ ລຸ້ນເບິ່ງນຳກັນ. ອ່ະ ແລ້ວກະດຽວອ້າຍແຈ້ງນຳເນາະ ທາງອັນນ້ອງຮັງນຳເດີ. ໂດຍ. ເປັນຈັ່ງໃດ ເຫັນເສົາເຫັນຫຍັງ ງາມຢູ່ບໍ່? ງາມ. ຈັກຍາມໃດແລ້ວຊິໄດ້ເຮັດອັນນີ້ກະເນາະ. ໂດຍ. ເພາະວ່າເຮົາເຮັດໄປຕາມງົບເນາະ. ໂດຍ. ຄືອ້າຍເວົ້ານະ ຖ້າບໍ່ມີຜູ້ໃຫຍ່ເບິ່ງ ຖ້າບໍ່ມີຜູ້ໃຫຍ່ອຸ້ມຊູ ຖ້າບໍ່ມີຜູ້ໃຫຍ່ຜູ້ເມດຕາ ຖ້າບໍ່ມີຜູ້ໃຫຍ່ອຸປະຖຳຄ້ຳຊູ ເສົາອາດຈະເກີດຂີ້ສະໜິມ ຫຼືວ່າອາດປວກກິນກໍໄດ້ເນາະ. ໂດຍ. ແຕ່ກໍມັນຂຶ້ນຢູ່ກັບທາງຊຸມເຈົ້ານຳເດີ. ໂດຍ. ມັນຂຶ້ນກັບຊຸມເຈົ້ານຳໃດ ແບບໃດເຮັດແນວໃດເນາະ. ໂດຍ. ເຮົາກໍຮູ້ກັນຫັ້ນແຫຼະພີ່ນ້ອງ ເລື່ອງລາວ ເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວ ຄືເພິ່ນເວົ້າຫັ້ນແຫຼະເນາະ. ອັນນີ້ເຮົາເວົ້າແບບນີ້ໂລດໃດ. ໂດຍ. ກໍເລີຍວ່າ ແຕ່ວ່ານຳບໍ່ຊຽງນີ້ ຕອນນີ້ມີງົບຢູ່ກະທາງອາເຈືອງຮັບຮູ້ແລ້ວເນາະ. ດຽວທາງນ້ອງຮັງຍັງ ພີ່ນ້ອງເອີຍ ມີຢູ່ 6 ລ້ານກັບ ແມ່ນ ມີຢູ່ 5,640,000 ກີບ ແລ້ວກະເງິນບາດ 5,000 ບາດ ເກັບໄວ້ກ່ອນພີ່ນ້ອງເອີຍ ເກັບເອົາໄວ້ສຸມໃສ່ຍອດໂຕໃຫຍ່ນີ້ແຫຼະ. ມັນເປັນພວກໄມ້ເສັ້ນ ໄມ້ຄື ໄມ້ຂາງ ໄມ້ສະໂຍມ ໄມ້ແປ້ນ ໃຫ້ມັນເປັນຄິວດຽວເລີຍນະ ເພາະວ່າຢ້ານຖ້າເຮົາສັ່ງເປັນກະປົກກະແປັກນັ້ນ ເຂົາເຈົ້າກໍຊິໄລ່ຄ່າຕ່າງ ໄລ່ຄ່າສົ່ງນຳ ຄ່າສົ່ງອີກ ແລ້ວກໍ ຫຼາຍເນາະ. ມັນເປືອງອີກແລ້ວບາດນີ້ເນາະ. ຄັນວ່າເຮົາເອົາຄິວດຽວຈົບເລີຍນີ້ ຄ່ານີ້ກໍຄະແນນມັນຊິບໍ່ເປືອງເນາະ ບໍ່ໄດ້. ແມ່ນ. ແລະກໍຍັງຈະເກັບເງິນຈຳນວນນີ້ໄວ້ລໍຈົນຄົບຕົວນີ້ກ່ອນພຸ້ນແຫຼະພີ່ນ້ອງເອີຍເນາະ. ຍັງຂາດຢູ່ປະມານເຕັມທີ່ປະມານ ໂອ້ ບໍ່ແມ່ນ 20 ພຸ້ນບໍ່ຈັກເນາະ. ແມ່ນ ສະເພາະງົບໄມ້ນີ້ຂາດ ຄັນຢ່າງບໍ່ ລະດັບຫຼັກ 20 ອະ ຂາດຢູ່ຕອນນີ້ ສະເພາະແຕ່ງົບໄມ້ນະ. ມາບວກໃສ່ກັບຕົວນີ້ກໍໄດ້ ຕົວທີ່ບໍ່ຊຽງແຈ້ງໃສ່ນີ້ກໍໄດ້ພີ່ນ້ອງ. ໄດ້ສັ່ງໄມ້ມາ ແຕ່ວ່າເຮືອນນ້ອງມາຍຊື່ນະ 23 ລ້ານ 24 ລ້ານ ສະເພາະໄມ້ເສັ້ນຢ່າງດຽວ ບໍ່ໄດ້ລວມທັງເສົາທັງຫຍັງໃດ໋ ນັ້ນອີກຕ່າງຫາກ ອັນນັ້ນນະ. ເຮືອນລາວບັດເກົ້າຕົ້ນເນາະ ໄມ້ມັນແພງ ໄມ້ເຂົາເຈົ້າເສຍພາສີເດ້ ໄມ້ໂຫດຢູ່. ແລະກະເຮັດຈັ່ງໃດພີ່ນ້ອງເອີຍເນາະ ມີແຕ່ວ່າກະລຸ້ນຊົມ ແລ້ວກະຕິດຕາມນຳກັນອີກຕໍ່ໄປເນາະ ວ່າບຸນຂອງທາງນ້ອງເພິ່ນນີ້ຊິ ວ່າຊິມາຊ້າ ຫຼືວ່າມາເລັວ. ທາງເຮົາກໍເຕັມທີ່ແລ້ວພີ່ນ້ອງເອີຍເນາະ ມີແຕ່ວ່າແຈ້ງພີ່ແຈ້ງນ້ອງ ມີຫຍັງກໍບອກນຳກັນນີ້ແຫຼະ ໃຫ້ຮັບຮູ້ເນາະ. ໂດຍ. ໄປຊະເນາະ ເຮົາບາດນີ້ລຸຍກອງປູກຂອງຝັງ ອັນນ່າ ນ້ຳໃນຫົດເອົາບໍ່ ເປັນຜັກເປັນຫຍັງ? ໂດຍ ຍັງ. ໂອເຄ ໄປຊະ ດຽວໃຫ້ທາງນ້ອງສອນເພື່ອນເນາະ. ໂດຍ. ເບິ່ງນຳກັນ ທາງນ້ອງຮັງນີ້ກໍນັ່ງທາງນ້ອງພະລັກນີ້ກໍໄດ້ເນາະ. ໂດຍ. ອາກາດມັນເຢັນຢູ່ພີ່ນ້ອງ. ໂອ້ ບໍ່ໄດ້ເຢັນ ໜາວເລີຍເດ້. ໜາວເນາະ ນີ້ຊິດັບເດ້ຫະ. ຢຸດ ຢ່າເພິ່ງ ກິນນົມແລ້ວຢາກນອນໂລດອັນນີ້. ເອີຍ ຄຽດແລ້ວ. ເອົາ ບໍ່ຄຽດ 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 ເອົາ ໂອເຄ ມາ ບັດນີ້ ເອົາ ຈັບກໍໄດ້ລະ. ໄປເຮົາ. ໂອ້ຍ ສະບາຍດີເດີ. ໂອ້ຍ ເນາະ ໃສ່ອັນ ເອົາກົກມ່ວງໄປບໍ່? ເຮົາໃຊ້ສຽມຢູ່ໃສ? ນີ້ສຽມ. ນະ ເບິ່ງນຳກັນບໍ່ໄດ້ ເຮົາເອົາລົງອັນນີ້ແຫຼະ ເພາະວ່າເຮົາປູກແລ້ວໃຫ້ມັນຫ່າງຈາກປະມານອັນນີ້ເນາະ ນີ້ ອັນນີ້ແດນນີ້ ໃສ່ມຸມນີ້ບໍ່? ຫ່າງຈາກແດນປະມານ ນີ້ ບ່ອນນີ້ ບ່ອນນີ້ ມັນບໍ່ໄດ້ຍ້າຍປານໃດນະ. ໃຫ້ມັນຊີ້ກະໂພ້ງໄປເລີຍເນາະ. ເອີ ປົກກະຕິມັນນີ້ຊ່ຳນັ້ນແຫຼະ ປະມານນີ້ແຫຼະເນາະ. ໂດຍ. ໂອ້ ໃຫຍ່ນີ້ພໍແຮງ ກິ່ງນີ້ມັນຄືກ້າງມັນອີກ. ຕົ້ນຕອນກິ່ງບໍ່ນີ້? ແມ່ນ ຕອນກິ່ງໄດ້ບໍ່ໄດ້ ຕອນກິ່ງມັນແຮງກະແຕກ ກວ່ານັ້ນອີກ. ປີບໍ່ໜ້າຊະ ປະມານນີ້ແຫຼະເນາະ. ບໍ່ນາຍ ນາຍປຶງນາຍໄດ້ເຊື່ອ ບໍ່ ນັ້ນຫຼັກຮົ້ວ ນັ້ນ ທັງເທື່ອມີຫຼັກຮົ້ວ ນັ້ນຫຍັງ ເອີ ຕິດແດນ ເອົາປະມານຈັກແຈຫັ້ນກໍໄດ້ດອກ. ຊິບໍ່ໃກ້ເພິ່ນ ເບິ່ງເລີຍ ດີແລ້ວ ເຊໂລດ ໄດ້ຢູ່ດອກເນາະ. ໂດຍ. ຫຼືວ່າຫຍັບອອກມາພີ້ອີກບໍ່? ກໍຄັນໃຈຂ້ອຍກະປະມານນີ້ງາມເຂົາເນາະ. ບັດນີ້ ເຜື່ອມັນໃຫຍ່ມາເນາະ ແມ່ນ ມັນຕິດຮົ້ວຕິດຫຍັງ ມັນເຕີງໄປທາງເພິ່ນຫຼາຍນະ. ແມ່ນລະ ຫຍັບມາພີ້ອີກກໍໄດ້ ປະມານຫ່າງໆຈັກໜ້ອຍກໍໄດ້ ປະມານຈັກສອກໜຶ່ງກໍໄດ້ນະ. ວັດເອົາຢ່າງລະສອກກໍໄດ້ ວາງລະວານີ້ ປະມານນີ້ ໃຫ້ມັນຢູ່ ເພື່ອເດ້ ເພື່ອມັນໃຫຍ່ໄວ້ນະ. ທາງນັ້ນກໍຄືກັນ ມຸມນັ້ນກໍ ປິດບໍ່ແໜ້ນວ່າຊັ້ນ. ປະມານນັ້ນແຫຼະ. ເອີ ຫັ້ນລະ ບອກລາວຢູ່ນັ້ນແຫຼະ. ເນາະ ຖືກບໍ່ຊ່ຳນີ້ບໍ່? ພວກ ປຸກເຮືອນຢູ່ພີ້ ປ້າຍບ່ອນໃດກໍເອົານຳ. ພີ້ເປັນຫຍັງນີ້? ນີ້ ນີ້ຊ້ອນ ຢ້ານມັນຫົ່ມ ບໍ່ນີ້. ເອີ ຫັ້ນລະ ໄດ້ປະມານແມັດໜຶ່ງເນາະ. ແມ່ນ. ໂອ້ ນີ້ວ່າຍັບກັບພຸ້ນ ດີລະ. ບັດແລ້ວຈັ່ງຫາຫຼັກຫຍັງມາຕອກໄວ້ ຄືເຈົ້າເຮັດແຕ່ເກົ່າເດີເຈື່ອ. ໂດຍ. ເພາະວ່າກັນໄວ້ ຢ້ານມັນອັນນີ້ແຫຼະ. ຕົ້ນເທົ່າໃດ? ຕົ້ນລະ 80,000 ກີບ. ແພງຢູ່ເດ້ ກິນລາວຂາຍຕົ້ນລະແສນເດ້. ເຂົາເອົານຳ ຮູ້ຈັກກັນເດ້ນີ້ ລາວຈັ່ງຫຼຸດໃຫ້ນີ້. ຕົ້ນໃຫຍ່ທີ່ນີ້ ໂອ້ ຍາກເດ້ ບໍ່ໄດ້ ເດັດໄປແລ້ວເນາະ. ເດັດເອົາໂລດ ເພາະມັນກໍຈັ່ງໃດມັນກໍນັ້ນຢູ່ແລ້ວ. ເອົາ ແກະອອກມາເຮົາ. ໂອ້ ຫຸ້ມມຸງອີກແຈໜຶ່ງ ອີກແຈໜຶ່ງ ມີໃຜ ໜ້າຈະແມ່ນ ບໍ່ໄດ້ ນີ້ແມ່ນ ນ້ຳໝາກໄມ້ ອັນນີ້ໜ້າຈະເປັນ ອັນນີ້ຄ້າຍໆຄືກົກມົງຊໍເນາະ. ແມ່ນ. ປີລານະປູດໄດ້ຊັ້ນ. ໜ້າຈະເປັນໄອ້ ທີ່ເຫັນປູດ ຫຍັງວະ ມ່ວງມັນນະ. ຕົວນີ້ນີ້ໃບມັນໃນເຮືອນຂ້ອຍ ໝາກມ່ວງ ອັນດຽວກັນບໍ່? ອັນໝາກໄມ້ເນາະ. ແມ່ນ. ໃຊ້ເຮົາ ເອົາແລ້ວ ໄດ້ແລ້ວຫັ້ນລະ ເຮັດເກັດຂຸດໆໆ ເຮັດຄືໜູອັນຄອດນີ້ບາດນີ້. ຄືໜູຄອດບໍ່? ເຮັດແບບວ່າຕີ ເຮັດໃຫ້ດິນມັນອັນນັ້ນນະ ມັນຄຸຍໆ. ເອີ ດິນຄຸຍໆນະ ເອີ. ໄດ້ແລ້ວ. ກິ່ງມັນກໍເຂົ້າປູກໄດ້ເນາະ. ໂອ້ ກິ່ງມັນແລ້ວມັນເປັນໝາກງ່າຍຊຸມື້ນີ້. ຈັກໜ້ອຍຮອດຍາມຫຼອກອອກກໍອອກແລ້ວເດ້ນີ້. ຫຼອກນີ້ເປັນໝາກກິນເດ້ນີ້. ມີແຕ່ເຮົາດູແລແຫຼະ. ແຕ່ວ່າຄັນຢ້ານງາມັນຫັກ ເຮົາກໍບໍ່ຟ້າວໃຫ້ມັນເກີດ. ແມ່ນ. ເອີ ເອົາ ໄດ້ແລ້ວບັດນີ້ ເອົາ ໝາກດົກເດີ. ອ້າວ ຂໍໃຫ້ລູກເຕັມບ້ານ ຂໍໃຫ້ຫຼານເຕັມເມືອງເດີ. ເອົ້າ ເຈົ້າວ່າແທ້ບັດນີ້. ເອົ້າ ອີ່ຫຼີເດ້. ມັນເປັນໝາກນີ້ ມັນຈຶ່ງເປັນລູກເປັນຫຼານເດ້ ມັນຈຶ່ງອອກດອກ ມັນຈຶ່ງງາມ. ເວົ້າໄປແລ້ວລາວບາດນີ້. ອາເຈືອງຢູ່ໃສ ລອງເວົ້າເບິ່ງຢູ່ຫະ. ຂ້ອຍກໍບໍ່ຮູ້. ໂອ້ ທາງນີ້. ເອົາແລ້ວ ເຮັດຈັ່ງໃດຈັ່ງເອົານ້ຳມາຫົດບາດນີ້. ເອີ ຫາແນວ ຈັ່ງຫາແນວມາມັດໄວ້. ໂດຍ ເພາະວ່າລົມພັດມານີ້ຫັກເດ້ນີ້. ແມ່ນ. ຫັກໂຄລກ ໂລດ. ຫັກນີ້ຮຽບຮ້ອຍເດ້ນີ້. ແລ້ວຈັ່ງຫາແນວມາມັດເອົາ. ໄປ ເອີ ເອົາຊາງຫັ້ນກໍໄດ້ ເອົາສາຍຢາງຫັ້ນກໍໄດ້ ມັດລະ ໃສ່ກໍໄດ້. ເຈົ້າຊິອອກເມືອກ່ອນບໍ່? ແບັດຈະເບິດແລ້ວໄປ. ໂດຍ ໂດຍ ໄປຖ້າຢູ່ຮ້ານເອື້ອຍລາວນັ້ນແຫຼະ. ໄປຊະເນາະ ດຽວຕາມອອກໄປເດີ. ໂດຍ ໂດຍ ໄປເນາະ. ໂດຍ ປູກກົກມ່ວງເບິ່ງນຳນ້ອງເພິ່ນກ່ອນ. ໂດຍ ເອົາມັດໂລດ. ແລ້ວນີ້ກົກໜຶ່ງແລ້ວນະ. ໂອ້ ຍັນລົມມາກັນ ຍັນວ່ານັ້ນ. ດູແລເອົາໄດ໋ບາດນີ້. ໂດຍ. ໄປ ເຮົາບາດນີ້ໄປລຸ້ນຕົວນັ້ນ. ໂອ້ ຄືເນາະ. ໂດຍ. ຄືເລີຍບາດນີ້ ປູກມ່ວງໄປນີ້ ໂອ້ ດີນີ້. ເອົາ ມີອີກແຈໜຶ່ງ ຂະໜາດກວ້າງຍາວພໍສ່ຳກັນເດ້ເນາະ. ຕັ້ງຂະໝອກໄວ້ດຽວໆ ມັນກໍຄືແລ້ວບາດນີ້. ແບກກັນມັນຈອບບໍ່? ໂອເຄ ເອີ ແບກກັນ. ໂອ້ ໜ້າແບກກັນມັນດາເດ້. ກິດາເນາະ ລົບເນາະ. ເຄື່ອງມັກໃຊ້ມັນເດ້. ເອົາ ເຈາະໄດ້ເນາະ. ເຮັດປົງໆຢູ່ລະ. ເຮັດຕີຄຸຍໆນະ ເພາະວ່າໃຫ້ແບບວ່າເຮົາເຮັດຕີເປັນຜົງນະ ຍັງວ່າຮາກມັນແຕກງ່າຍ. ແຕ່ວ່າດິນນີ້ປູກຄົງຊິງາມຊ່ຳເນາະ. ໂດຍ. ເອົາ ໄປເດີບາດນີ້. ຢູ່ທີ່ເຮົາດູແລແຫຼະບາດນີ້. ງ່າຍເລີຍ ໝາກມ່ວງ ໝາກເບ້ຍໄປຊີ້ນີ້ ເນາະ ໝາກແຊມ ແລະ ໄກ່ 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 ຈອດ ປູດ ຈ້າ. ແລ້ວບາດນີ້ ເອົາ ເອົາລົງຄັກ ຢ້ານລົມມາມັນພັດມັນນັ້ນ. ມັດໃສ່ກັບນີ້ໄດ້ໂລດ ມັນໃສ່ງ່າມັນນີ້. ນ້ອງສອນວ່າໄດ້ເລີນນີ້ເນາະ. ມີຢູ່ບໍ່ເຈົ້າ ໝາກມ່ວງມີຢູ່ບໍ່? ປູກໝາກມ່ວງໄວ້ກິນເນາະ. ເອົາ ເອົາ. ໂອເຄ ໄປບາດນີ້ ເອົານ້ຳບາດນີ້ເນາະ. ໂດຍ. ເອົານ້ຳຫົດໝາກພິກໝາກເກືອກ່ອນ. ເອົາ ຮະ ເນາະ ເຊມ ມັນບໍ່ໄດ້ມີຫົວບໍ່ຊະ? ບໍ່ມີ. ມັນກໍຈະ ນ້ຳມັນຈະພົ້ງໄປແລ້ວນີ້ເນາະ. ໂດຍ. ຫົດເຊົ້າແລງ ຫົດເຊົ້າແລງ. ໂດຍ. ເພາະມັນຊິໄດ້ຕິດ ລອງເບິ່ງຊິມັນນັ້ນຢູ່ດອກ. ຈັ່ງໃດກໍໄດ້ກິນແລ້ວນີ້ ມີແຕ່ວ່າເຮົາເບິ່ງຖານມັນໃຫ້ດີໆ. ໂດຍ. ເປັນພວກຖານພວກຫຍັງ. ໂອເຄ. ໝາກຫຸ່ງ. ໝາກຫຸ່ງ ໝາກຫຸ່ງເຕ້ຍເດ້ນີ້. ໂດຍ. ກົກບໍ່ໄດ້ສູງເດ້ນີ້ ປະມານສ່ຳນີ້ ໝາກນີ້ ໂອ້ຍ ບໍ່ເວົ້າ ໄດ້ຮອດສາມກະສອບ. ໂດຍ. ນີ້ແຫຼະ ເຮັດໃຫ້ມັນຊົມຊື່ນແດ່ຈັກໜ້ອຍເນາະ. ໂດຍ. ຄັນວ່າລອກແຄນະ ມັນແຕກໃບໄດ້ແລ້ວນະເນາະ. ໂດຍ. ມັນແຕກໃບ ມັນແຕກກິ່ງໄດ໋. ໂອ້ ໝາກມ່ວງອີກ. ບໍ່ພໍຊ້ຳບໍ່ນ້ຳ? ພໍແລ້ວ. ນີ້ນະ ນີ້ຢືມ ໄປຢືມນ້ຳລາວນີ້ບໍ່ໄດ້ບໍ່ຈັກໜ້ອຍ? ຫ້ອງນ້ຳນີ້ ບໍ່ກ້າບໍ່? ບໍ່ກ້າ. ຕ້ອງເນັ້ນນ້ຳຫຼາຍໆ ນີ້ຈັກໜ້ອຍຫັ້ນນະ. ໝົດແລ້ວ. ພໍຊ້ຳບາດນີ້ ເຮັດແນວໃດ? ຕອນນັ້ນຍັງບໍ່ທັນໄດ້ຫົດຊ້ຳ. ໄປຕັກກ່ອນ. ເຈົ້າຊິເມືອຕັກຢູ່ພຸ້ນບໍ່? ໂດຍ. ເອົາຊະ ເອົາເມືອ ອັນເມືອເອົາຢູ່ນ້ຳເນາະ ນ້ຳຫ້ວຍຫັ້ນບໍ່? ບໍ່ ນ້ຳໜອງ. ນ້ຳໜອງຫັ້ນບໍ່? ໂດຍ. ໂອເຄ ເອົາຊະເນາະ. ເອົາມາອີກອັນໜຶ່ງກໍໄດ້ ມາສອງອັນເນາະ. ເອົາລະພີ່ນ້ອງເນາະ ປູກກົກມ່ວງ ໄລຍະນີ້ກໍໂອເຄຢູ່ພີ່ນ້ອງເນາະ. ຕິດຕາມເບິ່ງນຳກັນ. ນ້ອງສອນ ຮະ ມັນມາພີ້ກ່ອນລະ ກໍຊິໄດ້ອັນນັ້ນແລ້ວບາດນີ້ພີ່ນ້ອງເອີຍ. ມາເບິ່ງທາງນ້ອງຮາງກ່ອນບາດນີ້ເນາະ. ໃຊ້ນອນລະບໍ່ນະ? ໂອ້ ຮຽບຮ້ອຍເລີຍເນາະ. ອ່ະ ເບິ່ງແລ້ວບໍ່ສຽງດັງນຳແມ່ຈັກໜ້ອຍເນາະ. ໜຶ້ງລະບໍ່ເຂົ້າ? ຫຶ? ໜຶ້ງຮຽບຮ້ອຍແລ້ວເນາະ. ໂອ້ ສ່ວນຫຼາຍເຮັດເຂົ້າເຮັດແນວຢູ່ແນວກິນນີ້ ໃຜເປັນຄົນເຮັດລະ? ເຈົ້າເປັນຄົນເຮັດບໍ່? ໂດຍ. ທາງ າງອາເຈືອງໄດ້ສະ ບໍ່ໄດ້ຄ່ອຍເຮັດບໍ່? ອາເຈືອງກໍເຮັດ ຄັນເພິ່ນເອົາລູກກໍເຮັດ. ປ່ຽນກັນເນາະ. ໂດຍ. ດີແລ້ວ ດີແລ້ວເນາະ ບໍ່ແມ່ນວ່າໃຫ້ແຕ່ຜູ້ດຽວເຮັດຈັ່ງຊີ້ນີ້ບໍ່ໄຫວເດ້ເນາະ. ໂດຍ. ຕ່າງຄົນຕ່າງເຮັດຊ່ອຍກັນ ເຮັດແນວຢູ່ແນວກິນ. ຊຸມເຈົ້າຢາກມານອນຢູ່ນີ້ລະບໍ່? ຫຶ? ຫຼືວ່າຍັງຢູ່? ຢາກມານອນຢູ່ນີ້ລະບໍ່? ບໍ່ວ່ານະ. ອະທິບາຍໃຫ້ລາວຟັງແດ່ລະ. ເນາະ ຢ່າແບະປານໃດຕະເບິ່ງ. ຢ່າມາລາວບໍ່ເຂົ້າໃຈ. ແຕ່ວ່າຢາກນອນຢູ່ນີ້ກໍໄດ້. ບໍ່ ຕ້ອງຖາມຜູ້ຢູ່ໄດ້ເນາະ. ໂອ້ ມານອນເຝົ້ານອນຫຍັງຢູ່ນີ້ແລ້ວເນາະ. ໂດຍ. ຄັນວ່າມີຕຽງອັນໜຶ່ງນີ້ກໍຄັກຢູ່ນີ້ ມານອນເຝົ້ານີ້ ແຕ່ວ່າມັນກະ ໂອ້ ເວົ້າເລື່ອງນ້ຳໄດ້ບັດນີ້ເນາະ. ໂດຍ. ນ້ຳນີ້ສຳຄັນ ເພາະວ່າຕື່ນມານີ້ຕ້ອງຕັກນ້ຳອາບຢູ່ຫັ້ນເດີ. ນ້ຳໃນມັນບັດໄກແດ່. ແຕ່ວ່າມັນເຖິງຂັ້ນນັ້ນແລ້ວກໍບໍ່ຍາກແລ້ວພີ່ນ້ອງເອີຍ ຈັ່ງໃດເຮົາກໍຕ້ອງຈຳເປັນຢູ່ແລ້ວຕອນນັ້ນ. ເນາະ ໄປຊະເນາະ ມີແຕ່ວ່າຈັ່ງວ່າກັນບັດນີ້ເຮົາເນາະ ມີຫຍັງເພີ່ມເຕີມ ມີຫຍັງຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນ. ສຳລັບທາງນີ້ແຫຼະພີ່ນ້ອງເອີຍ ດຽວຜູ້ຊຽງກໍຊິໄປພຸ້ນກ່ອນ ບັດນີ້ໄປຕໍ່ທາງນ້ອງສອນກ່ອນ. ມີແນ່ນທາງ ຍັງບໍ່ທັນໄດ້ມາແຈ້ງທາງນ້ອງເພິ່ນຢູ່ພີ່ນ້ອງເອີຍເນາະ. ສຳລັບທາງງົບ ດຽວຊິແຈ້ງທາງນ້ອງຫຼ້າເພິ່ນອີກເທື່ອໜຶ່ງກ່ອນ ເພາະວ່າມັນກະຄົບແລ້ວນະພີ່ນ້ອງເອີຍເນາະ ທີ່ຜູ້ຊຽງແຈ້ງໄປມື້ວານນີ້ແຫຼະ ແຈ້ງບອກນຳກັນອີກເທື່ອໜຶ່ງ. ເອົາ ມີແຕ່ວ່ານ້ອງຮັງ ຄັນນັ້ນກະພາລູກເມືອກ່ອນກໍໄດ້ເດີ. ໂດຍ. ເມືອກະຕູ້ພຸ້ນແຫຼະ ມາເອົາລູກມານອນກ່ອນກໍໄດ້. ດຽວມື້ອື່ນຈັ່ງວ່າມີວຽກມີງານ ແລ້ວກໍຈັ່ງພາກັນມາເບິ່ງມາເຮັດນຳກັນຢູ່ນີ້ອີກເທື່ອໜຶ່ງເນາະ. ໂດຍ. ໄປລະ ເມືອເລີຍກໍໄດ້ເນາະ ແຕ່ວ່າທາງອາເຈືອງໃຫ້ລາວມາຢູ່ນີ້ກ່ອນ ເພາະລາວໄປເມືອເອົານ້ຳແລ້ວ ພີ່ນ້ອງ ຈັ່ງຄ່ອຍຈັ່ງເມືອ. ນອນແຫຼະເນາະ ເວີຍ ເວີຍ. ອ່ະ ຕາມນັ້ນແຫຼະພີ່ນ້ອງເນາະ ມີແຕ່ວ່າກະ ຈັ່ງວ່າຈັ່ງຄຸຍນຳກັນບາດນີ້. ນີ້ເນາະ ເຈົ້າວ່າບາດເຮັດເຮືອນນີ້ຫຼໍນີ້ ເຈົ້າວ່າໄດ້ຕັດເອົາຊ້ຳບໍ່ຈັກໂຕນີ້ ເຫັນບໍ່ ມັນບໍ່ບິດເນາະ. ໃຫ້ມັນອັນນັ້ນກ່ອນ. ນັ້ນນີ້ຍັງນະ ໄມ້ມັນ ກັນວ່າມັນບໍ່ບິດເນາະ ເພາະວ່າເຮົາຢາກ ຕັດໄມ້ຕອກໄມ້ ເຂົາໄດ້ຢູ່ຮົ່ມໆບ່ອນ. ເບິ່ງກ່ອນແລ້ວເຮົາຈັ່ງວ່າກັນເນາະ ຖ້າວ່າງົບມາຄົບພີ່ນ້ອງເອີຍເນາະ ກະມີແຕ່ວ່າເຮົາກະຢາກຜັກດັນນີ້ແຫຼະພີ່ນ້ອງ ຕິດຕາມຮັບຊົມເບິ່ງນຳກັນອີກເນາະ. ງົບກະຊິບໍ່ຄືທີ່ຜ່ານມາຫຼອກພີ່ນ້ອງເນາະ ເພາະວ່າເຮືອນເຮົານີ້ເຊັດໃຫ້ທາງນ້ອງເພິ່ນນີ້ປະມານ 4 ຄູນ 6 ກະຊິບໍ່ໃຫຍ່ສ່ຳທາງເຮືອນສາມເກົ້າ ອັນເກົ້າຕົ້ນຫຼອກພີ່ນ້ອງເອີຍ. ແຕ່ມັນກະຄືວ່າແຫຼະເນາະ ມັນເລີ່ມຕົ້ນຈາກສູນໃໝ່ ມັນກະຫຼາຍແດ່ຈັກໜ້ອຍເນາະ. ໄປ ແລ້ວກະມີແຕ່ວ່າຝາກພໍ່ແມ່ພີ່ນ້ອງ FC ເຮົາຄືເກົ່າຄືເດີມເດີພີ່ນ້ອງເດີ ທຸກກຳລັງໃຈເນາະ ທີ່ຕິດຕາມ ແລະກະຮັບຊົມຕະຫຼອດມາເນາະພີ່ນ້ອງເນາະ. ດຽວມີຫຍັງເພີ່ມເຕີມຈັ່ງໃດ ດຽວທາງບໍ່ຊຽງມາແຈ້ງໃຫ້ຮັບຮູ້ເລື່ອງລາວນຳກັນອີກເນາະ. ດຽວຄລິບນີ້ຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເນາະ. ພົບເຈີກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເນາະ.